ສະບາຍດີເບິດທຸກຜູ້ທຸກຄົນ. ພວກເຮົາທີມງານແມ່ຍິງເຂດສວນມອນຂອງເຮົາ ໄດ້ນຳພາທີມງານເນາະ ທີມງານມາຊ່ວຍແບ່ງເບົາຄວາມເສົ້າໂສກ ເນື່ອງຈາກວ່າຖືກພາຍຸບັກເຫັບລົງໃສ່ຄອບຄົວເນາະ. ແຕ່ພວກເຮົາໃນທີມງານພວກເຮົາ ເຖິງວ່າມັນບໍ່ມີຫຍັງຫຼາຍ ແຕ່ວ່າເຮົາກະມີນ້ຳຈິດນ້ຳໃຈເນາະ ສ້າງຄວາມສາມັກຄີ ມີຫຼາຍຄົນທີ່ວ່າຕັ້ງກຸ່ມຂອງພວກເຮົາຂຶ້ນມາ ເພື່ອມາຊ່ວຍບັນເທົາໂຕນີ້ ເທົ່າທີ່ເຮົາຊິຊ່ອຍໄດ້ເນາະ. ທີ່ເຮົາເອົາມານີ້ກະມີເຄື່ອງບໍລິໂພກນີ້ກະໄປປະມານ 150 ຊຸດເນາະ ແລ້ວກະມີເຂົ້າປຸ້ນ 40000 ມີຕຳບັກຫຸ່ງ ມາຊຸກຍູ້ຊ່ອຍເຫຼືອພີ່ນ້ອງປະຊາຊົນທີ່ຖືກໄພຈາກທຳມະຊາດນີ້ແຫຼະ. ຈັ່ງຊັ້ນທາງພວກເຮົາ ທີມງານສາຍບຸນກະແມ່ນທີມງານສະມາຄົມເຂດກຸ່ມຂອງສວນມອນພວກເຮົາ ໄດ້ນຳທີມງານມາຊ່ອຍເຫຼືອໃນຄັ້ງນີ້ເນາະ ກະຂໍມົກຂອບໃຈລະ ສູ່ຄົນ ມາດ້ວຍໃຈ ມາດ້ວຍຄວາມສາມັກຄີ ດ້ວຍຄວາມຮັກແພງ ເບິດທຸກຜູ້ທຸກຄົນຢາກຊ່ອຍເນາະ ເພາະວ່າຈິດໃຈເຖິງຊິມີນ້ອຍ ແຕ່ເຮົາກໍຢາກຊ່ອຍເຫຼືອເທົ່າທີ່ບັນທຸກ ອັນເຂົາເຈົ້າໄດ້ເລັກນ້ອຍ ເຮົາກໍມີຄວາມພູມໃຈທີ່ວ່າໄດ້ມາຊ່ອຍກັນເນາະ ເປັນຄົນລາວຄືກັນ ເຫັນຄວາມທຸກຂອງເຂົາເຈົ້າ ເຮົາກໍຢາກຊ່ອຍເທົ່າທີ່ເຮົາຊ່ອຍ. ຈັ່ງຊັ້ນຂໍຂອບອົກຂອບໃຈເບິດທຸກຜູ້ທຸກຄົນເດີ. ຄັນວ່າຈັ່ງໃດກໍມາເດີ ຜູ້ໃດບໍ່ທັນໄດ້ມາກໍໃຫ້ມາຮ່ວມເຮັດ ຊ່ອຍເຫຼືອເຂົາເຈົ້ານຳກັນເດີ. ເຈົ້າ ຂອບໃຈຫຼາຍໆ.